ສະບາຍດີ, ມາມື້ນີ້ເຮົາມາເຮັດຕົ້ມປາແດກກິນນຳກັນເນາະ. ສູດນີ້ສາມາດໃສ່ປະເພດລາບ, ໃສ່ແກງ, ໃສ່ອັນສົ້ມຕຳໄດ້. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຕົ້ມປາແດກເຂົາກໍຊິມີອັນປາແດກເດ້ພີ່ນ້ອງ. ໂຕນີ້ແມ່ນປາແດກອັນແມ່ຄົວບໍ່ໄດ້ເຮັດເອງເດີ, ປາແດກອັນແມ່ປ້າເພິ່ນອັນເອົາໃຫ້. ກໍຊິມີປາຫຼາຍຊະນິດເນາະ, ມີປູ ມີປາ ມີອັນປາແຊລມອນ ປາອັນປາຂາວ ປາອີ່ຫຍັງຫຼາຍຊະນິດ. ມື້ນີ້ກໍຊິເລີຍອັນຕົ້ມໄວ້ເນາະ, ຕົ້ມໄວ້ກິນຫຼາຍເດືອນ. ອັນປາແດກນີ້ຂ້ອຍມີທັງໝົດນີ້ 4 ກິໂລເດີ. ບັດນີ້ເຮົາກໍມາຕົ້ມເລີຍ. ສ່ວນໂຕນີ້ກໍຊິແມ່ນນ້ຳຕານເດີ, ນ້ຳຕານນີ້ຂ້ອຍໃສ່ອັນ 150 ກຣາມເດີ. ຜູ້ໃດມັກຫວານ ຫຼືວ່າຢາກໃສ່ອັນແຕ່ສົ້ມຕຳຫັ້ນນະ ກໍເພີ່ມນ້ຳຕານລົງໄປເນາະ. ແຕ່ວ່າສູດນີ້ແມ່ຄົວຈະເຮັດໃສ່ໄດ້ທັງລາບທັງແກງ. ຂົ້ວໃຫ້ນ້ຳຕານມັນຫອມກ່ອນເດີ. ເຫັນບໍ່ ນ້ຳຕານເຮົາຂົ້ວມັນກໍຊິເລີ່ມລະລາຍເນາະ. ຢ່າເຮັດໃຫ້ມັນໄໝ້ເດີ, ຖ້າວ່າເຮົາເຮັດໃຫ້ມັນໄໝ້ ມັນກໍຊິເຮັດໃຫ້ອັນປາແດກເຮົາມັນກໍຊິຂົມ. ໄດ້ປະມານນີ້ແລ້ວກໍຊິໃສ່ກະທຽມດອງລົງໄປ. ກະທຽມດອງແມ່ຄົວໃສ່ 200 ກຣາມ. ຫຼັງຈາກນັ້ນກໍຊິແມ່ນກະປິ, ກະປິນີ້ໃສ່ອັນ 300 ກຣາມ. ກະປິກໍຊິແມ່ນກະປິຫວຽດນາມ ກະປິສົດນະພີ່ນ້ອງ. ຂົ້ວຜັດໄປ. ຫຼັງຈາກນັ້ນກໍໃສ່ນ້ຳປາແດກລົງໄປ ຫຼາຍເຕີບ. ແລ້ວເຮົາກໍຊິໃສ່ອັນໝາກໂຕນີ້ພີ່ນ້ອງ, ໝາກກອກແຫ້ງ. ຕົ້ມໄປ ຕົ້ມຈົນວ່າປາມັນເປື່ອຍໝົດເນາະ ໂດຍໄຟກາງເດີ. ເດ້ພີ່ນ້ອງ, ເຮົາຕົ້ມໄຟກາງຄ່ອຍໆ ໃຫ້ມັນຄ່ອຍໆຟົດປຸດໆແບບນີ້ນະ ປະມານ 30 ປາຍຫາ 40 ນາທີນີ້ແຫຼະພີ່ນ້ອງ. ໄດ້ແລ້ວ ເຫັນບໍ່ ເນື້ອປາມັນກະເປື່ອຍເບິດລະ. ບັດນີ້ກໍປິດໄຟ, ປິດໄຟແລ້ວກໍເອົາໄປຢາດເອົາແຕ່ນ້ຳປາແດກເດີ. ຢາດເອົາແຕ່ນ້ຳມັນແລ້ວລຽບຮ້ອຍ, ບັດນີ້ກໍຊິໃສ່ແປ້ງນົວ ຫຼືວ່າຜົງນົວເນາະ. ຂ້ອຍໃສ່ໜຶ່ງບ່ວງແກງ, ຂ້ອຍໃສ່ຕອນເຮົາຕົ້ມແລ້ວພີ່ນ້ອງ, ມັນຈຶ່ງນົວ. ເດ້ ນ້ຳປາແດກເຮົາມັນຍັງຮ້ອນຢູ່, ແລ້ວກໍຄົນເນາະ. ເບິ່ງສີສັນ. ແລ້ວກໍປະໄວ້ໃຫ້ມັນເຢັນ ແລ້ວເຮົາຈຶ່ງຫາຍໃສ່ໃນກວດ ໃສ່ໃນກະປຸກ ໃສ່ໃນແກ້ວກໍໄດ້ເນາະ. ແລ້ວກໍເຂົ້າໄວ້ໃນຕູ້ເຢັນ ກຸ້ມໄດ້ຫຼາຍເດືອນ. ລອງໄປຕົ້ມກິນເບິ່ງເດີພີ່ນ້ອງ. ສູດນີ້ງ່າຍໆ ພີ່ນ້ອງ, ບໍ່ໄດ້ໃສ່ສະໝຸນໄພອີ່ຫຍັງຫຼາຍຢ່າງເນາະ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ແດ່ເດີ. ສະບາຍເລີ, ບາຍບາຍ.